ກົມສື່ສານກະຊວງປ້ອງກັນຄວາມສະຫງົບ ຈັດຕັ້ງປາຖະກະຖາວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບການຮ່ວມມືຄົບຮອບ 49 ປີ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ໃນວັນທີ 12 ສິງຫາ 2026 ນີ້ ໂດຍການໃຫ້ກຽດປາຖະກະຖາຂອງພົນຈັດຕະວາ ແສງປະເສີດ ສຸທຳມະວົງ ຄະນະພັກກະຊວງ, ຫົວໜ້າກົມສື່ສານ, ມີຄະນະພັກ, ຄະນະກົມ, ຫ້ອງ, ພະແນກທີ່ຂຶ້ນກັບກົມສື່ສານ, ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນໂອກາດນີ້, ພົນຈັດຕະວາ ແສງປະເສີດ ສຸທຳມະວົງ ໄດ້ຍົກໃຫ້ເຫັນຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ ແລະ ຄຸນສົມບັດສິນທຳປະຕິວັດຂອງປະທານສຸພານຸວົງ ແລະ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ, ປະຫວັດຄວາມເປັນມາ, ມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ທັງນີ້ກໍເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານ, ສະມາຊິກພັກ, ນັກຮົບ ໄດ້ຮັບຮູ້ເຂົ້າໃຈແຈ້ງຕື່ມກ່ຽວກັບຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ ແລະ ຄຸນສົມບັດສິນທຳປະຕິວັດຂອງປະທານສຸພານຸວົງ ແລະ ເປັນການລະນຶກເຖິງຄຸນງາມຄວາມດີຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.